ຖ້າທ່ານກຳລັງເບິ່ງຫາ SUV ຫົກບ່ອນນັ່ງທີ່ເບິ່ງແລ້ວພູມຖານ, ແຕ່ສາມາດໃຊ້ງານໄດ້ຈິງໃນທຸກໆມື້, ນີ້ຄືຮຸນໄດຊັນຕາເຟ ແລະ ມື້ນີ້ເຮົາຈະພາທ່ານມາເບິ່ງແບບຄົບທຸກມຸມ. ສະບາຍດີ, ມື້ນີ້ຈະພາທຸກທ່ານມາຣີວິວເບິ່ງລົດຊັນຕາເຟແບບເຂົ້າໃຈງ່າຍ, ພາຍ່າງເບິ່ງລົດຮອບຄັນ, ເບິ່ງທັງພາຍໃນ ແລະ ທົດລອງຂັບຕົວຈິງ, ໂດຍໂຟກັສທີ່ສາມເລື່ອງຫຼັກຄື ຄວາມສະບາຍ, ພື້ນທີ່ໃຊ້ສອຍ ແລະ ຄວາມໝັ້ນໃຈໃນການຂັບຂີ່ໃນການເດີນທາງໄກ. ດີໄຊຂອງລົດຊັນຕາເຟຄັນນີ້ມີຄວາມໂດດເດັ່ນ ແລະ ເປັນເອກະລັກ, ດ້ວຍຮູບຊົງທີ່ເປັນຊົງຫຼ່ຽມ, ເບິ່ງພາບລວມແລ້ວມີຄວາມພູມຖານ ແລະ ຂໍ້ດີຄື ສາມາດຈັດສັນພື້ນທີ່ພາຍໃນແບ່ງອອກເປັນສັດສ່ວນໄດ້ຫຼາຍຂຶ້ນ. ໄຟ LED ດ້ານໜ້າດ້ານຫຼັງ ເພີ່ມຄວາມທັນສະໄໝໃຫ້ກັບຕົວລົດ. ແຕ່ອີກເທັກໂນໂລຢີໜຶ່ງທີ່ໜ້າສົນໃຈຫຼາຍ ນັ້ນກໍຄື Active Air Flap ເປັນບານເປີດປິດຊ່ອງລົມທາງດ້ານໜ້າ ໂດຍປິດເປີດອັດຕະໂນມັດ. ໃນເວລາທີ່ລົດກຳລັງແລ່ນຢູ່ທ້ອງຖະໜົນ, ລະບົບນີ້ຈະເປີດໂດຍອັດຕະໂນມັດ, ເຮັດໃຫ້ຊ່ວຍໃນການລະບາຍຄວາມຮ້ອນຂອງເຄື່ອງຈັກໄດ້ດີ ແລະ ນອກຈາກນັ້ນຍັງຊ່ວຍໃນການຊົງໂຕຂອງໂຕລົດໄດ້ດີອີກ. ເຮົາມາເບິ່ງລໍ້ຂອງໂຕລົດ, ເປັນລໍ້ອັນລອຍ 21 ນິ້ວ, ເຮັດໃຫ້ຮູບຊົງຂອງໂຕລົດມີຄວາມໃຫຍ່ ແລະ ບຶກບືນຂຶ້ນ. ເວລາທີ່ເຮົາຂັບຂີ່ຢູ່ທ້ອງຖະໜົນ, ເຮົາຈະເຫັນໄດ້ວ່າມີຄວາມໂດດເດັ່ນຫຼາຍ. ແລະ ມີອີກຈຸດໜຶ່ງທີ່ໜ້າສົນໃຈຫຼາຍເນາະ, ຈາກດ້ານຂ້າງເຮົາເບິ່ງຄືເປັນຮູບຊົງທີ່ລຽບ, ແຕ່ວ່າມັນສາມາດໃຊ້ງານໄດ້ຈິງ. ຊ່ອງໂຕນີ້ສາມາດທີ່ຈະພະຍຸງໂຕເຮົາຂຶ້ນເພື່ອເກັບສຳພາລະຢູ່ດ້ານເທິງໄດ້ ໃນກໍລະນີທີ່ເຮົາຕິດຕັ້ງອຸປະກອນໃຊ້ງານສຳລັບເດີນທາງໄກ ຫຼື ຮູບແຣັກ. ເຂົ້າມາດ້ານໃນ ເຮົາຈະຮູ້ສຶກວ່າພາບບັນຍາກາດຂ້ອນຂ້າງທີ່ຈະລຽບຮ້ອຍ, ເບິ່ງທັນສະໄໝ, ເບິ່ງສັງເກດຈາກການຈັດວາງເຄື່ອງຂ້ອນຂ້າງທີ່ຈະເປັນລະບຽບ, ເຮັດໃຫ້ເຮົາບໍ່ຕ້ອງລະສາຍຕາໃນການຂັບຂີ່. ຈໍສຳຜັດ 12.3 ນິ້ວ ເຮັດໃຫ້ອ່ານງ່າຍ, ເໝາະທັງຄົນທີ່ໃຊ້ງານທຸກມື້ ແລະ ເດີນທາງໄກ ແລະ ຍັງຮອງຮັບ Apple CarPlay, Android Auto ທີ່ເຊື່ອມຕໍ່ສະດວກ. ມີລະບົບຢັ້ງຢືນຕົວຕົນດ້ວຍນິ້ວມືພາຍໃນລົດ, Wireless Charging ວາງແລ້ວຊາດໄດ້ທັນທີ, ຊ່ອງເກັບເຄື່ອງທີ່ສາມາດເປີດໄດ້ທັງໜ້າ ແລະ ຫຼັງ. ລະບົບແອເປັນ Dual Zone ແຍກຊ້າຍຂວາໄດ້, ຄົນຂັບກັບຄົນນັ່ງປັບອຸນຫະພູມຂອງຕົວເອງໄດ້ສະບາຍ. ມີເບາະປັບອາກາດທັງແຖວໜ້າ ແລະ ແຖວສອງ, ຊ່ວຍໃຫ້ການເດີນທາງໄດ້ສະບາຍຂຶ້ນ. ມາພ້ອມກັບຊັນຮູບຂະໜາດໃຫຍ່ສອງຈຸດທາງດ້ານໜ້າຄົນຂັບ ແລະ ອີກຈຸດສຳລັບຜູ້ໂດຍສານທາງດ້ານຫຼັງ. ຈຸດທີ່ຂ້າພະເຈົ້າມັກນັ້ນກໍຄື ການເກັບລາຍລະອຽດເລັກໆນ້ອຍໆທີ່ເຮັດໃຫ້ຊີວິດເຮົາງ່າຍຂຶ້ນ, ບໍ່ວ່າຈະເປັນຊ່ອງເກັບເຄື່ອງ, ຊ່ອງຊາດ ແລະ ພື້ນທີ່ໃຊ້ສອຍອື່ນໆ ທີ່ເພິ່ນຄິດອອກມາໄດ້ດີຫຼາຍ. ສຳລັບຄອບຄົວແລ້ວ, ບ່ອນນັ່ງແຖວທີສອງແມ່ນໃຫ້ຄວາມສຳຄັນທີ່ສຸດເລີຍ ແລະ ຄັນນີ້ເປັນ Captain Seat ທີ່ອອກແບບມາໃຫ້ຄວາມພຣີມຽມ, ຫຼູຫຼາ ແລະ ທັນສະໄໝ. ຂໍ້ດີຄື ມີບ່ອນນັ່ງທີ່ແຍກໂຊນໄດ້ຢ່າງຊັດເຈນ, ມີຊ່ອງທາງແຖວກາງສາມາດຍ່າງຂຶ້ນລົງໄປແຖວທີສາມໄດ້ຢ່າງສະດວກສະບາຍ, ເຮັດໃຫ້ຜູ້ໂດຍສານເດີນທາງໄກໂດຍທີ່ບໍ່ຕ້ອງອຶດອັດ. ເວົ້າເຖິງການໃຊ້ງານຈິງສຳລັບຫົກບ່ອນນັ່ງ ແລະ ຖ້າທ່ານເປັນຄົນໜຶ່ງທີ່ໃຊ້ງານພຽງແຕ່ສີ່ບ່ອນນັ່ງ, ສິ່ງໜຶ່ງທີ່ທ່ານຄຳນຶງເຖິງຄື ການພັບເບາະທີ່ງ່າຍຂຶ້ນເພື່ອເພີ່ມພື້ນທີ່ໃນການໃຊ້ງານ ຫຼື ເກັບສຳພາລະຈິງ ແລະ ລົດຄັນນີ້ແມ່ນອອກແບບມາໄດ້ດີຫຼາຍ. ເຮົາຈະເຫັນໄດ້ວ່າເວລາທີ່ເຮົາພັບແຖວສາມລົງ, ພື້ນທີ່ມັນຈະຂ້ອນຂ້າງກວ້າງຫຼາຍ, ສາມາດທີ່ຈະນັ່ງ ຫຼື ພັກຜ່ອນໄດ້ແບບຍາວໆເພື່ອລໍຖ້າ ຫຼື ສາມາດເຮັດກິດຈະກຳສຳລັບເດັກນ້ອຍ, ສຳລັບຄອບຄົວໄດ້, ສຳລັບພື້ນທີ່ທາງດ້ານຫຼັງ. ແລະ ຈຸດນີ້ຂ້າພະເຈົ້າຢາກແນະນຳເລີຍ, ດ້ວຍພື້ນທີ່ທີ່ກວ້າງ, ເຮົາສາມາດທີ່ຈະເອົາເບາະມາປູເພື່ອເປັນທີ່ນອນສຳລັບການເດີນທາງໄກ ແລະ ເໝາະສຸດໆເລີຍສຳລັບສາຍແຄມປິງ. ດຽວເຮົາມາລອງຂັບລົດຄັນນີ້ກັນເລີຍ. ລົດຄັນນີ້ມີເຄື່ອງຈັກ 2,500 ຊີຊີ, ມີກຳລັງແຮງ 277 ແຮງມ້າ, ແຮງບິດ 422 ນິວຕັນແມັດ ແລະ ຂໍ້ດີຂອງລົດນ້ຳມັນຄື ຈະມີແຮງສຳຮອງສຳລັບການອອກໂຕ, ໂດຍສະເພາະເວລາທີ່ເຮົາແຊງລົດຄັນດ້ານໜ້າ ຫຼື ທາງລາດຊັນ, ຈະເຮັດໃຫ້ເຮົາມີຄວາມໝັ້ນໃຈຫຼາຍຂຶ້ນ. ຫຼັງຈາກທີ່ເຮົາຂັບນະ, ເຮົາຈະຮູ້ສຶກວ່າຊ່ວງລ່າງຂ້ອນຂ້າງທີ່ຈະນຸ້ມ ແລະ ຈະບໍ່ໄດ້ຍິນສຽງລົບກວນຈາກພາຍນອກເຂົ້າມາທາງໃນຫ້ອງໂດຍສານ. ຮູ້ສຶກໄດ້ເຖິງຄວາມພຣີມຽມຂອງໂຕລົດຫຼາຍຂຶ້ນ. ພວງມາໄລຮູ້ສຶກວ່າມັນຈະເບົາ ແລະ ຂັບມ່ວນ, ໂດຍສະເພາະເວລາທີ່ເຮົາຂັບຢູ່ໃນເມືອງ. ເວົ້າເຖິງການຂັບຂີ່ທາງໄກທີ່ມີຄວາມນິ່ງ ກັບໂໝດສີ່ໂໝດຂອງການຂັບຂີ່, ໂໝດອີໂຄ, ໂໝດນໍມໍ, ໂໝດສະປອດ ແລະ ມາຍດຣາຍ. ຂ້າພະເຈົ້າຂໍແນະນຳການນຳໃຊ້ໂໝດອີໂຄ ແລະ ນໍມໍ ສຳລັບການຂັບລົດໃນຕົວເມືອງ ຈະເຮັດໃຫ້ການຂັບຂີ່ມີຄວາມນຸ້ມຂຶ້ນ ແລະ ປະຢັດຍິ່ງຂຶ້ນ. ສຳລັບລົດຄອບຄົວແລ້ວ, ຄວາມປອດໄພເປັນສິ່ງໜຶ່ງທີ່ໃຫ້ຄວາມສຳຄັນ ແລະ ລົດຄັນນີ້ເອງມີກ້ອງ 360 ອົງສາ ເຊິ່ງງ່າຍໃນການຊ່ວຍຈອດໃນພື້ນທີ່ແຄບ ແລະ ຍັງມີລະບົບຊ່ວຍຂັບຂີ່ແບບຫຼັກໆ ເຊັ່ນ ເບກມືໄຟຟ້າ ພ້ອມໂອໂຕ້ໂຮນ, ລົດຕິດກໍສະບາຍຂຶ້ນ. ລະບົບຊ່ວຍເຕືອນມຸມອັບສາຍຕາ, ເວລາເປີດໄຟລ້ຽວຈະຂຶ້ນພາບມຸມອັບ, ຊ່ວຍໃຫ້ເພີ່ມຄວາມໝັ້ນໃຈເວລາປ່ຽນເລນ. ລວມເຖິງລະບົບແຈ້ງເຕືອນເມື່ອລົດອອກນອກເລນ, Lane Keeping Assist ແລະ ລະບົບລັອກຄວາມໄວ Cruise Control ເຮັດໃຫ້ເວລາຂັບຂີ່ທາງໄກຜ່ອນຄາຍຫຼາຍຂຶ້ນ. ສ່ວນຂອງເກຍເປັນແບບອີເລັກໂທຣນິກຊິບ ຢູ່ທາງດ້ານຂ້າງຂອງພວງມາໄລ, ເຮັດໃຫ້ສະດວກສະບາຍໃນການເຂົ້າເກຍ. ສະຫຼຸບເລີຍ, ລົດຮຸນໄດຊັນຕາເຟ ເໝາະສຳລັບຄົນທີ່ກຳລັງເບິ່ງຫາ SUV ຫົກບ່ອນນັ່ງ. ໜຶ່ງ ມີສະໄຕລ໌ ເອກະລັກ ແລະ ມີຄວາມພູມຖານ. ສອງ ພື້ນທີ່ພາຍໃນກວ້າງ, ນັ່ງສະບາຍ, ສາມາດປັບພື້ນທີ່ໃຊ້ສອຍໄດ້ຫຼາຍ. ສາມ ການຂັບຂີ່ທີ່ງຽບ, ນຸ້ມ, ເໝາະສຳລັບການເດີນທາງແບບຄອບຄົວ. ສຳລັບທ່ານໃດຢາກໃຫ້ເຮົາເຮັດຄລິບຈັດເຄື່ອງໄວ້ທ້າຍລົດ ຫຼື ອະທິບາຍແຖວສາມແບບລະອຽດ, ຢ່າລືມຄອມເມັນໄວ້ທີ່ກ້ອງຄອມເມັນນີ້ໄດ້ເລີຍ. ສຳລັບມື້ນີ້ ຂ້າພະເຈົ້າ ແລະ ທີມງານລາໄປກ່ອນ. ສະບາຍດີ. Open for more. Santa Fe.